ເອີຍ ທຸກຄົນ ນ້ອງຕຸກເຫັນແລ້ວທຸກຄົນ ເປັນລົດແບບວ່າໄຖນາ ໂຄດເທ່ອະ ໂຄດເທ່ເລີຍ. ດຽວຊິລອງຍ່າງໄປເບິ່ງເດີ ໂຄດເທ່ເລີຍ ອີ່ຫຼີ ໜູຫາກະເຫັນເທື່ອແລກ ແບບເຫັນແບບວ່າເພິ່ນນັ່ງເຮັດແບບນີ້ນະ. ປົກກະຕິເຫັນແຕ່ແບບວ່າເພິ່ນຫວ່ານເຂົ້າອີ່ຫຍັງທົ່ວໆໄປ ເຮັດແບບກ່ຽວເຂົ້າອີ່ຫຍັງຕ່າງໆ ແມ່ນບໍ່? ແຕ່ເທື່ອນີ້ແບບວ່າໄດ້ເຫັນແບບວ່າເພິ່ນແບບວ່າຫັ້ນອີ່ຫຼີ. ດຽວຈອດລົດຖີບກ່ອນເດີ ດຽວເຮົາຈອດລົດບີເອັມເຮົາກ່ອນເນາະ ແລ້ວຊິພາໄປເບິ່ງ. ຕະແດມ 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 ມາ ຈອດໄວ້ຈັ່ງໃດດີເນາະ? ລົດກະຕິດແຮວ ນີ້ ບີເອັມເຮົາຕ້ອງໃຊ້ກຳລັງໜ້ອຍໜຶ່ງ. ມາ ນີ້ ອັນນີ້ເປັນທົ່ງໄຮ່ທົ່ງນາ ດຽວຊິພາມາເບິ່ງ ນົກຍາງໂຄດຫຼາຍເລີຍ. ມື້ນີ້ຊິເວົ້າເປັນພາສາລາວ ນົກຍາງຫຼາຍແຮງ ນົກຍາງມັນມາກິນປາ ນົກຍາງມັນມາກິນໂຕປາ ແບບວ່າໂຕປາມັນຢູ່ ເຫັນບໍ່ ແຖວນີ້ແບບເພິ່ນກຳລັງແບບວ່າໄຖນາເນາະ. ຄັນເປັນພາສາບ້ານນ້ອງຕຸກເອີ້ນວ່າໄຖນາບໍ່ທຸກຄົນ? ແຕ່ນ້ອງເຕັງບໍ່ຮູ້ວ່າພາສາໄທເອີ້ນວ່າແນວໃດ ທີ່ແບບວ່າເພິ່ນໃຫ້ແບບນັ່ງແນວນີ້ຫັ້ນນະ. ແຕ່ກິນນ້ຳມັນກະແບບ ຖ້າເປັນບ້ານນ້ອງຕຸກແມ່ນຊິມີປູມີປາ ອັນນີ້ມາຊ້ອນເອົາປາເນາະ. ນົກຍາງໂຄດຫຼາຍຢູ່ແຖວພຸ້ນນະ ນ້ອງຕຸກລືມເອົາໝວກມານຳເວີຍ. ແຕ່ທຸກຄົນເຫັນບໍ່ ມັນໂຄດເທ່ເລີຍອະ ແບບ ຖ້າເບິ່ງເດີ ດຽວເພິ່ນມາໃກ້ໆ ດຽວຊິຖ້າເບິ່ງ. ໂຄດເທ່ເລີຍອະ ໂຄດມັກເລີຍ ແບບມັນສະບາຍ. ປົກກະຕິຢູ່ບ້ານນ້ອງຕຸກເຫັນແຕ່ແບບຄົນນັ່ງແມ່ນບໍ່ ແຕ່ອັນນີ້ແບບຢືນນະ ອ້າຍຢືນແບບໂຄດຫຼໍ່ເລີຍອະ ອ້າຍຮູ້ບໍ່? ອ້າຍແບບໂຄດເທ່ເລີຍອ້າຍ ເອັຟຊີເດີອ້າຍເດີ. ດຽວໃຫ້ເບິ່ງ ໂຄດແບບໂຄດດີອະ. ດຽວຊິຢືນຕາກແດດແດ່ໜ້ອຍໜຶ່ງ. ນີ້ ຖ້າເບິ່ງ ຖ້າເບິ່ງ ເຮົາຊິມາຖ້າເບິ່ງ. ປາດ ໂຄດຫຼໍ່ເລີຍອ້າຍ ອ້າຍແບບວ່ານົກຍາງໂຄດຫຼາຍ ແລະແບບວ່າອ້າຍເພິ່ນແບບເພິ່ນນັ່ງຂັບໂຄດຫຼໍ່ອະ ແບບໂຄດເທ່ອະອ້າຍ. ປາດ ໂຄດດີອະ ຕ້ອງໃຫ້ພໍ່ດັດແປງແນວນີ້ແຫຼະ ໂຄດເທ່ອະ. ໂອ້ໂຫ ສຸດຍອດອະ ໂຄດເທ່ເລີຍ. ເອັຟຊີເດີອ້າຍ. ອັນນີ້ເຂົາເອີ້ນວ່າໄຖນາຄືກັນກັບບ້ານເຮົາບໍ່ນີ້? ເທ່ເນາະ. ດຽວທຸກຄົນເບິ່ງສີນ້ຳ ຢູ່ໄທນີ້ເຮັດນາເພິ່ນຄ່ອນຂ້າງທີ່ຈະເຮັດດີໄດ໋ ແບບວ່າເຮັດທັງແບບວ່າຕອນປີໜຶ່ງເຮັດສອງເທື່ອສາມເທື່ອພຸ້ນລະເນາະ. ເພິ່ນເຮັດຕະຫຼອດເດ້ ກ່ຽວແລ້ວ ແລ້ວກະເລີ່ມປູກໃໝ່ ປູກແລ້ວກະກ່ຽວ ອີ່ຫຍັງປະມານນີ້ຕະຫຼອດເລີຍ. ແລ້ວເພິ່ນກະໃຊ້ລົດນະ ບໍ່ຄ່ອຍໃຊ້ແບບວ່າ ຖ້າເປັນບ້ານນ້ອງຕຸກຫັ້ນຈະແບບວ່າແຮງງານຄົນຫຍັງຫຼາຍກ່ອນ. ແຕ່ຖ້າເປັນແບບວ່າບ້ານຂອງເຮົາກໍຈະເປັນແບບ ຖ້າເປັນແບບບ້ານຂອງເຮົາກໍຈະເປັນແບບອັນນັ້ນຫຼາຍກ່ອນ ກໍຄືເປັນຈ້າງຄົນ ກໍຄືແບບວ່າໃຊ້ແຮງງານຄົນໃນການເຮັດໄຮ່ເຮັດນາເນາະ. ຖ້າເປັນບ້ານນ້ອງຕຸກກໍຊິແບບໃຊ້ແຮງງານຄົນໃນການເຮັດໄຮ່ເຮັດນາຕ່າງໆ ໃຊ້ແຮງງານຄົນ ແລ້ວກໍໃຊ້ໃຫ້ຄົນດຳເອົາ ດຳມືເອົາ ປີໜຶ່ງເຮັດເທື່ອໜຶ່ງບໍ່ ບ້ານນ້ອງຕຸກຫັ້ນນະ ເພາະວ່າຈະເຮັດເປັນນາປີແທນຫັ້ນນະທຸກຄົນ. ແຕ່ວ່າຢູ່ນີ້ເພິ່ນເຮັດແບບ ມັນມີນ້ຳຫ້ວຍຮ່ອງຫັ້ນນະ ແບບເພິ່ນຈູບເຂົ້າແບບງ່າຍດີເນາະ ເພິ່ນຈູບຈາກອີກແບບເປັນໜອງນ້ຳ ເພື່ອທີ່ຈະເອົາມາໃສ່ຈັ່ງຊີ້ນະ. ນັ້ນແຫຼະ ຄັກຂະໜາດເລີຍ ແບບເພິ່ນເຮັດແບບດີແຮງ ດີຂະໜາດ ແບບດີປະລ້ຳປະເຫຼືອ ແບບດີ ດີອີ່ຫຼີອະ ໂຄດເທ່ອະ ແບບເພິ່ນຂັບມາ ແບບເພິ່ນນັ່ງຢູ່ເທິງຫັ້ນນະ ດີແຮງ. ເບິ່ງເດີທຸກຄົນ ເພິ່ນຊິມາອີກຮອບລະ. ວ້າວ ມັນຄືບໍ່ເຫັນປາເນາະ ບໍ່ເຫັນປາເລີຍ. ນີ້ອີກຄັນມາແລ້ວ. ວ້າວ ດີແຮງ ອາກາດຮ້ອນໆ. ນີ້ ນົກຍາງບັກຫຼາຍໆເວີຍ ບິນຕະໂພຍຕະພາຍອອກໄປເບິດ ມັນມາກິນໂຕປາ. ນົກຍາງນີ້ບ້ານນ້ອງຕຸກກິນໄດ້ເນາະ ບາງຄົນນີ້ ນົກຍາງເຮັດແນວກິນແຊບຢູ່ໃດ໋. ວ້າວ ຖ້າເບິ່ງບັດໂຄ້ງເດີ ໂຄດເທ່ອະ ປິວ ສຸດຍອດເລີຍ. ຕອນໂຄ້ງຄືເທ່ແທ້ອ້າຍ ແບບເທ່ຂະໜາດເລີຍເນາະ. ໂຄ້ງບໍ່ດີຕຳເຮົາເລີຍເດ້ນີ້ ນ້ອງຕຸກແຮ່ງຢູ່ໝ່ອງນີ້ຕຳອີ່ຫຼີເດ້. ວ້າວ ສ່ວນຊິແລ້ວກໍໃຊ້ເວລາດົນເຕີບ. ໄປ ດຽວຍ່າງເບິ່ງຊື່ໆທຸກຄົນ ບໍ່ມີຫຍັງຫຼາຍເລີຍ ແຄ່ແບບຍ່າງມາເບິ່ງຊື່ໆ ແລ້ວກະເຫັນຫັ້ນນະ ເຫັນແບບມັນຕຶງຕາຕຶງໃຈຫັ້ນນະ ກໍເລີຍແບບຍ່າງມາເບິ່ງ. ທີແລກຫັ້ນນະຂີ່ລົດຖີບ ດີແຕ່ວ່າໃຊ້ເສັ້ນທາງນີ້ ກໍເລີຍແບບແວະຖ່າຍໃຫ້ທຸກຄົນເບິ່ງນຳ. ມັນໂດນເທື່ອໄດ້ເຫັນ ເທື່ອແລກເລີຍມັ້ງ ແບບທີ່ໄດ້ແບບເຫັນເຂົ້າໃກ້ປານນີ້ນະ. ເທື່ອແລກບໍ ຫຼືວ່າເຫັນເທື່ອສອງຫວາ ຈື່ບໍ່ໄດ້ນະ. ເຫັນຕອນນັ້ນກໍ 3 ປີກວ່າມັ້ງ ຄັນວ່າໄດ້ເຫັນເທື່ອ. ຮ້ອນເນາະ ນົກຍາງນະບັກຫຼາຍ ພຸ້ນນະ ນົກຍາງບັກຫຼາຍໆ. ໄປ ກັບຫ້ອງລະ. ແລ້ວກໍມີອີກເລື່ອງໜຶ່ງທີ່ຈະມາເລົ່າໃຫ້ທຸກຄົນຟັງ ຄືແມ່ຄູນຫັ້ນນະ ຕອນແລກຫັ້ນນະ ແມ່ຄູນຫັ້ນນະ ເພິ່ນຫັ້ນນະ ນ້ອງເຕັງບອກວ່າ ໃຫ້ນັ່ງລົດທົວອີ່ຫຍັງມາແມ່ນບໍ່ເນາະ ແລ້ວກໍມາລົງຢູ່ຟິວເຈີລັງສິດ. ແລ້ວທີນີ້ນ້ອງເຕັງກໍເລີຍບອກແມ່ ຄືມັນເຕັມເນາະ ມັນເຕັມ ແມ່ກໍເລີຍຕ້ອງໄດ້ແບບໄປປ່ຽນ ກໍຄືໄດ້ຕ້ອງແບບວ່າໄປນັ່ງລົດໄຟ ນັ່ງລົດໄຟມາແທນເນາະ. ລົດໄຟກໍຈະແພງກວ່າ ລົດໄຟກໍຈະມາຮອດ ແທ້ຈິງລົດໄຟຈຸດເປົ້າໝາຍສຸດກໍຈະຢູ່ກຸງເທບອະພິວັດແມ່ນບໍ່? ແຕ່ວ່ານ້ອງເຕັງບອກໃຫ້ແມ່ວ່າ ໃຫ້ແມ່ໃຫ້ມາລົງຢູ່ອັນລັງສິດ ເພາະວ່າມັນຈະຢູ່ໃກ້ຈາກຫໍແດ່ ແຖວນັ້ນມັນກະ ແລ້ວສ່ວນແຖວນັ້ນມັນກໍຈະແບບມີລົດແທັກຊີອີ່ຫຍັງ ກໍເລີຍໃຫ້ແມ່ນັ່ງຢູ່ຫັ້ນ ຈາກລັງສິດມາ ມໍມານອນພັກພີ້ ພັກຜ່ອນຢູ່ໂຮງແຮມພີ້ເນາະ. ຄືທີແລກນ້ອງຕຸກກັບແມ່ ແມ່ກໍເລີຍຖາມວ່າ ຊິລົງອະຍຸດທະຍາ ຫຼືວ່າຊິລົງລັງສິດດີ. ແລ້ວນ້ອງເຕັງກໍເລີຍໄປຖາມອາຈານວ່າ ອາຈານ ແບບ ຄືໝ່ອງໃດຊິໂອເຄກ່ອນກັນຫັ້ນນະ ເພາະນ້ອງເຕັງກໍບໍ່ເຄີຍລົງລັງສິດ ບໍ່ເຄີຍລົງອະຍຸດທະຍາ ແບບຕອນມາ ອາຈານກໍເລີຍບອກວ່າ ຖ້າຖາມວ່າໃກ້ນະ ຢູ່ນີ້ກໍໃກ້ ຢູ່ອັນ ອີ່ຫຍັງເກາະ ຢູ່ອະຍຸດທະຍານະ ສະຖານີອະຍຸດທະຍາກໍໃກ້ ແຕ່ວ່າອາຈານເລີຍບອກວ່າ ແຕ່ຖ້າແບບມີລົດມີອີ່ຫຍັງສະດວກ ກໍໃຫ້ເປັນ ແນະນຳເປັນວ່າໃຫ້ນັ່ງອັນລົດ ໃຫ້ໄປລົງຢູ່ລັງສິດ ເພາະວ່າມັນຈະມີລົດແທັກຊີຫຼາຍຫຍັງຊີ້ນະເນາະ. ກໍເລີຍໃຫ້ແມ່ໄປລົງຢູ່ພຸ້ນ ແລ້ວຄ່ອຍຍ້ອນກັບມາເຂົ້າມາມໍນ້ອງຕຸກ. ສະຫຼຸບຄືຖ້ານັ່ງລົດທົວກໍຢາກໃຫ້ແມ່ລົງຢູ່ອັນໜ້ານີ້ ນ້ອງເຕັງບໍ່ຮູ້ວ່າຄັນນັ່ງລົດທົວນະ ແມ່ຊິລົງຢູ່ໜ້າມະຫາໄລໄດ້ບໍ່ ແຕ່ເພາະວ່າມັນມີສະພານຂ້າມ ມີກະຕ໊ອບຢູ່ຊີ້ນະ. ແຕ່ເປັນເສັ້ນທາງຄູ່ຂະໜານນັ້ນແຫຼະ ມັນກໍຕ້ອງແບບແຍກເຂົ້າ ຖ້າແບບແມ່ຊິລົງ ກໍເລີຍແບບ ທີແລກຫັ້ນນະ ວາງແຜນໄວ້ຊິໃຫ້ແມ່ລົງນີ້ ຖ້າລົງບໍ່ໄດ້ກໍຕ້ອງໃຫ້ລົງຢູ່ຟິວເຈີລັງສິດອີ່ຫຍັງຊີ້ນະ. ຟິວເຈີລັງສິດມັນກໍຊິມີລົດແທັກຊີມາ ແຕ່ນະວະນະຄອນນ້ອງເຕັງບໍ່ຮູ້ ແຕ່ຖ້າລົງໜ້າຫໍນ້ອງເຕັງກໍອອກໄປຮັບແມ່ໄດ້. ແຕ່ຖ້າແບບຢູ່ ອັນນີ້ໄດ້ປ່ຽນກະທັນຫັນ ເພາະວ່າ ຕົ໋ວມັນເຕັມ ຕົ໋ວລົດທົວມັນເຕັມ ກໍເລີຍຕ້ອງໄດ້ນັ່ງລົດໄຟແທນເນາະ. ຄ່າຕົ໋ວລົດໄຟກໍປະມານຄົນລະ 1000 ກວ່າບາດໜ້ອຍໆ ປະມານນີ້ເນາະ. ມັນກໍເປັນລາຄາປົກກະຕິອີ່ຫຍັງຢູ່ແລ້ວ ກໍລາຄາປະມານນີ້. ກໍເລີຍໄດ້ປ່ຽນແບບກະທັນຫັນ ກໍເລີຍ ໂອ້ ໃຫ້ແມ່ແບບອີ່ຫຍັງ ທີແລກນ້ອງເຕັງຕັດສິນໃຈວ່ານ້ອງເຕັງຈະໄປຮັບແມ່ ໄປຖ້າຮັບແມ່ ແຕ່ວ່າຄືຢ້ານແມ່ມາມໍບໍ່ຖືກ ກໍເລີຍຄິດວ່າ ດຽວ ເພາະວ່າເພິ່ນກໍມາສາມຄົນເນາະ ມີແມ່ ມີເອື້ອຍ ມີນ້າ ແລ້ວກໍກຸກກິກມານຳ ກໍເລີຍຄິດວ່າໃຫ້ເພິ່ນຫັ້ນນະ ນັ່ງລົດແທັກຊີອີ່ຫຍັງມາມໍເລີຍ ມັນຈັ່ງງ່າຍ ເພາະວ່າມາສາມຄົນ ມັນກໍຮູ້ສຶກວ່າບໍ່ແມ່ນຜູ້ດຽວເນາະ. ຖ້າຜູ້ດຽວນີ້ ຫຼືວ່າສອງຄົນນີ້ ນ້ອງເຕັງໄປຮັບຢູ່ແລ້ວ ແຕ່ວ່າອັນນີ້ສາມຄົນກະ ເພາະວ່າກະອາດຈະຮູ້ຢູ່ແລ້ວ ມໍນ້ອງຕຸກຫັ້ນນະ ແລ້ວກະນັ່ງລົດແທັກຊີອີ່ຫຍັງມາ ກະຊິບອກແມ່ຢູ່ວ່າໃຫ້ແບບເພິ່ນຄິດຕາມມິເຕີເດີ ອີ່ຫຍັງປະມານນີ້ເນາະ. ສ່ວນອັນເອື້ອຍມີນາກະມີເບີໄທຢູ່ ແຕ່ວ່າບໍ່ຮູ້ວ່າຊິມັນໃຊ້ໄດ້ບໍ່ ຢ້ານແຕ່ວ່າມາແລ້ວຊິຕິດຕໍ່ກັນບໍ່ໄດ້ ກະປານນັ້ນເນາະ. ແຕ່ນ້ອງເຕັງກໍຕ້ອງໄປຖ້າແມ່ອີ່ຫຍັງຢູ່ 92 ແລ້ວກະນ້ອງເຕັງກະຕອນເຊົ້າ ແລ້ວບັດນີ້ນະທຸກຄົນ ດຽວເລົ່າໃຫ້ທຸກຄົນຟັງ ຄືໃນມໍນ້ອງຕຸກຫັ້ນນະທຸກຄົນ ຄືອັນໃນມໍຄືແບບວ່າ ມັນເປັນໃນມໍ ມື້ອື່ນວັນພະແມ່ນບໍ່ ແບບວັນທີ 6 ຄືວັນພະແມ່ນບໍ່ ແລະເປັນມື້ທີ່ແມ່ຕ້ອງມານອນຢູ່ຫັ້ນ. ແລ້ວບັດນີ້ທີ່ສຳຄັນຫັ້ນນະທຸກຄົນ ຄືແບບໄຟມັນດັບ ແບບເພິ່ນແຈ້ງໄວ້ວ່າໝົດມໍໄຟຈະບໍ່ມາຕັ້ງແຕ່ 8 ໂມງເຊົ້າຂອງວັນທີ 6 ຈົນຮອດ 5 ໂມງແລງ. ນ້ອງເຕັງກໍໜ້າຈະພາແບບວ່າເອົາຂອງອີ່ຫຍັງແມ່ໄປໄວ້ຢູ່ຫັ້ນ ຢູ່ໃນໂຮງແຮມຫັ້ນກ່ອນ ແລ້ວກະພາແມ່ມານັ່ງຫຼິ້ນຢູ່ອັນກະຕ໊ອບແຖວອັນໜ້າແຄມໆຕຶກຫັ້ນ ມັນໜ້າຈະອາກາດເຢັນດີເນາະ. ແລ້ວຕອນແລງກໍຈັ່ງພາແມ່ໄປລົງເກືອອີ່ຫຍັງ ແລ້ວກໍຈະກັບມາ ມາຫ້ອງກະພໍດີ ໄຟໜ້າຈະມາລະ ໜ້າຈະໂອເຄ ນັ້ນແຫຼະເນາະ. ແລ້ວກະຂໍໃຫ້ທຸກຢ່າງເປັນໄປຕາມດ້ວຍດີ ແລ້ວກະ ຈະໄດ້ກັບລາວພ້ອມແມ່ອີກ ກະຮູ້ສຶກດີໃຈ ເພາະວ່າມື້ອື່ນກະໄດ້ເຈີໜ້າແມ່ແລ້ວທຸກຄົນເນາະ. ໂອ້ ຊິເປັນຈັ່ງໃດ ດຽວຖ້າເບິ່ງນຳກັນເດີ. ມື້ນີ້ດີໃຈເດ້ ດີໃຈແຮງໄດ້ມາເຫັນອັນນີ້ນຳ ແລ້ວກະດີໃຈແຮງທີ່ແບບວ່າແມ່ເພິ່ນຊິມາແດ່ມື້ອື່ນເນາະ. ໄປ ດຽວເຕັງກະ ດຽວເກັບເສື້ອຜ້າອີ່ຫຍັງໃຫ້ຮຽບຮ້ອຍກ່ອນ ເພາະວ່າດຽວຊິໄດ້ເກັບເສື້ອຜ້າອີ່ຫຍັງຮຽບຮ້ອຍ ແບບຈະໄດ້ອອກເດີນທາງອີ່ຫຍັງໄປພ້ອມໆກັນຫັ້ນນະທຸກຄົນເນາະ. ແລ້ວກະນັ້ນແຫຼະ ອັນນີ້ນະ ໃຜຮູ້ກະບອກເດີວ່າເຄີນໄຖນາຄືບ້ານນ້ອງຕຸກບໍ່ເນາະ. ໄປ ດຽວເຕັງກັບຂຶ້ນຫ້ອງກ່ອນ ດຽວເອົາລົດ CBR ເຮົາກ່ອນເດີ. CBR ແບບຕີນແຫ້ວຕີນຮົ່ວ ມັນຕີນແຫ້ວ ບໍ່ທັນໄດ້ສູບປານນີ້. ອາກາດຮ້ອນໆ ທຸກຄົນ ປີນີ້ອາກາດແບບໂຄດທີ່ຈະຮ້ອນເລີຍ. ເອົາລົດຖີບບໍ່ລອດ. ໄປ ດຽວເຕັງກັບຂຶ້ນຫ້ອງກ່ອນ ເພາະວ່າອາກາດມັນຮ້ອນເນາະ. ໄປ ອັນນີ້ຫາກັບໄປຈອງໂຮງແຮມໃຫ້ກັບຜູ້ສາວມາ ເອີຍ ໄປຈອງຫໍພັກຢູ່ອັນພີ່ເອທີ່ເພິ່ນເປັນຜູ້ປະຈຳອີ່ຫໍຢູ່ໂຮງແຮມເພິ່ນ. ກຳລັງລົມອີ່ແມ່. ສະຫວັດດີຄ່ະ. ສະບາຍດີ ສະບາຍດີ. ອີ່ແມ່ໄດ້ນັ່ງລົດໄຟມາເນາະແມ່ເນາະ? ແມ່ນ ນັ່ງລົດໄຟ ນັ່ງລົດທົວເຕັມ. ລົດທົວເຕັມ ໄປນັ່ງລົດໄຟ. ເພິ່ນວ່າຈອງບໍ່ ມື້ອື່ນມາ. ໂອ້ ມື້ອື່ນນັ້ນເດີ ຂ້ອຍຊິໄປຫາລູກຂ້ອຍມື້ນີ້ ຊັ້ນເດແມ່ເວົ້າ. ລະສະຫຼຸບຄືໄດ້ນັ່ງລົດໄຟມາ ແຕ່ຄັນນັ່ງລົດໄຟມາກະຄັກກວ່າລົດທົວຫັ້ນແຫຼະ ຄັນປຽບທຽບກະໄດ້ນະແມ່ເນາະ. ອັນລົດໄຟນີ້ກະມີແຕ່ພັດລົມ ແລ້ວອັນໄປປ່ຽນຕຽງນອນຢູ່ອັນໜອງຄາຍ. ອໍ ມັນຖືກຢູ່ແລ້ວ ມັນຕ້ອງນັ່ງໄປຮອດໜອງຄາຍ ຈັ່ງໄປປ່ຽນຕຽງນອນຢູ່ພຸ້ນແມ່ນບໍ່? ໂອເຄ ດີແລ້ວ ເດີນທາງມາ. ເທື່ອແລກເລີຍອີ່ແມ່ນັ່ງລົດໄຟມາຈາກໄທມາລາວແມ່ນເນາະ? ແມ່ນ ເທື່ອແລກ. ຈາກລາວມາໄທ. ບໍ່ເຄີຍນັ່ງຈັກເທື່ອ ຍັງວ່າຊິ ຕື່ນເຕັ້ນບໍ່? ຊິເປັນຈັ່ງໃດ? ຕື່ນເຕັ້ນບໍ່? ກະຕື່ນເຕັ້ນຢູ່ເດ້ ຕື່ນເຕັ້ນຢູ່. ພາມີກຸກກິກ ເອື້ອຍມີນາ ຄົນລະໜຶ່ງກະເປົາເນາະ ມາເນາະ. ຄົນລະໜຶ່ງກະເປົາ ພາຍໃຜພາຍມັນຢູ່. ມ່ວນໆໆ ມາ ມາ ຈອງໂຮງແຮມໄວ້ຮຽບຮ້ອຍລະ ລະກະພາໄປກິນໝູກະທະ ໄປຫຍັງນຳກັນ. ອ້າຍໂຕ້ຍມາສົ່ງນະແມ່ເນາະ? ອ້າຍໂຕ້ຍມາສົ່ງລະ ມາຮອດບ້ານໄຮ່ຫັ້ນລະ ອ້າຍໂຕ້ຍລົງຢູ່ຫັ້ນລະ ແມ່ລັດລົດມາຕໍ່. ອໍ ໂອເຄ. ກັບອ້າຍນີ ມາພ້ອມ ອ້າຍນີພ້ອມ. ອ້າວ ອ້າຍນີກະມາຫວາ? ອ້າຍນີໄປໃສ? ອ້າຍນີມາປະຊຸມຢູ່ວຽງ. ອໍ ອັນນັ້ນຫວາ ອີ່ແມ່ ຄ່າລົດໄຟເທົ່າໃດ? ຄ່າລົດໄຟຫັ້ນ ຜູ້ໜຶ່ງ 997 ບາດ ເພາະວ່າເຂົາຖອນໃຫ້ 3 ບາດ ເອົາແບັງ. ອໍ 997 ກະສະແດງວ່າພໍໆກັບລົດທົວ ລົດທົວ 900 ບາດ. ພໍໆກັນຫັ້ນແຫຼະ. ບອກແລ້ວບໍ່ວ່າລົງຢູ່ລັງສິດ? ບອກແລ້ວ ເພາະວ່າຄັນວ່າໄປຮອດສະຖານີເລີຍຫັ້ນ ກະຊິພັນກວ່າໜ້ອຍໜຶ່ງ ອັນນີ້ແບບເຮົາລົງລັງສິດຫັ້ນ ເພິ່ນກະຊິໄລ່ລາຄາສ່ຳນັ້ນຫັ້ນ. ອໍ ເຮົາລົງຢູ່ລັງສິດເນາະ. ແມ່ນ. ໂອເຄ ດຽວເຮົາສົ່ງທີ່ຢູ່ໄປໃຫ້ ເພື່ອແບບຂ້າມມາໄທ ແລ້ວມັນເພື່ອແບບໄດ້ຂຽນແບບໃສ່ທີ່ຢູ່ບໍ່ ແບບເຮົາເປັນນັກທ່ອງທ່ຽວນະ. ແຕ່ວ່າເຮົາເຂົ້າມາລ່າສຸດອີ່ຫຍັງກະບໍ່ໄດ້ຂຽນຫຍັງໃດ. ປ້ອງກັນໄວ້ຫັ້ນແຫຼະ. ດຽວເຮົາຂຽນ ດຽວເຮົາສົ່ງທີ່ຢູ່ໄປໃຫ້ເພື່ອຂຽນອີ່ຫຍັງ. ແນວໃດກະເດີນທາງປອດໄພ ອອກ 6 ໂມງແລງ. ປອດໄພ ແລ້ວກະໄປຮອດປອດໄພຕະຫຼອດຮອດຝັ່ງແລ້ວ. ໄປກັບເລີຍ ຮອດປອດໄພ. ໄປຮອດມາເຖິງ ໄທເກີກະໂທຫາວ່າ ອີ່ແມ່ຢູ່ໃສ? ໄທເກີ ແມ່ຄືບໍ່ໃຫ້ລູກໄປນຳແດ່? ໄທເກີຫັ້ນ ແມ່ມາບໍ່ໄດ້ບອກໄທເກີ ຢ້ານໄທເກີໄຫ້ນຳ ຈັ່ງມາບອກທີຫຼັງ. ວ່າບໍ່ໄຫ້ເດີ ໂດຍ ບໍ່ໄຫ້ ວ່າຊັ້ນເພິ່ນວ່າ. ແຕ່ວ່າຕ້ອງຊື້ລົດບັງຄັບມາໃຫ້ເກີໄດ໋. ຊື້ສະຕໍເບີຣີຫັ້ນແຫຼະໄປຝາກເພິ່ນ. ສະຕໍເບີຣີແມ່ກະປູກເຕັມເຮືອຢູ່ຫັ້ນ ກິນທຸກມື້. ຫວາ? ໃຫ້ຖ້າເບິ່ງເປັນຈັ່ງໃດ ກະອີ່ແມ່ກິນເຂົ້າແລງແດ່ເດີ ກ່ອນຂຶ້ນລົດຫາຊື້ຫຍັງຊື້ນີ້ກິນແດ່. ພຸ້ນແຫຼະ ຮອດໜອງຄາຍພຸ້ນແຫຼະ ຈັ່ງຊິໄດ້ກິນ. ອີ່ແມ່ມີເງິນຕິດຢູ່ຫວາ? ມີ. ພໍຢູ່ບໍ່? ຢ້ານບໍ່ພໍໄວ້ຄ່າລົດມາອີກ. ໂອ້. ມາໄທນີ້ແນ່ໃຈວ່າເນັດອີ່ຫຍັງໃຊ້ໄດ້ບໍ່? ຕິດຕໍ່ໄດ້ຢູ່ແມ່ນບໍ່? ຈັກເອື້ອຍມີນາຊິໄປຊື້ອັນເບີນັ້ນຊື້ລະ ກະຊິຮູ້ຢູ່ຕິ ເອື້ອຍມີນາກະຊິຮູ້. ຊິໄປຊື້ເບີຢູ່ໃສເຊົ້າປານນັ້ນ? ບໍ່ ໄປຕອນຫົວແລງນີ້ນະ ໄປໜອງຄາຍນີ້ນະ. ຫວາ? ໃຊ້ເບີເລີຍຫັ້ນນະ. ໃຊ້ເບີໜຶ່ງອາທິດກະພໍແລ້ວ ໃຊ້ເບີແບບມີເນັດ ກຸ່ມເນັດໜຶ່ງອາທິດພໍ. ນັ້ນແຫຼະ ມາແລ້ວກໍຈັ່ງມາແຊ Wi-Fi ອີ່ຫຍັງກັນເອົາ ມັນກໍໄດ້ຢູ່ ເຮົາມາແບບຊົ່ວຄາວ. ໂອເຄ ຫັ້ນແຫຼະ. ອ້າວ ໄປ ເດີນທາງປອດໄພເດີ. ໂດຍ ໂດຍ ບາຍບາຍ. ບາຍ. ໄວ້ເຈີກັນມື້ອື່ນແຕ່ເຊົ້າ ຖ້າຮັບ. ເຈີກັນມື້ອື່ນເດີ ຈັ່ງຄ່ອຍຊິໂທຫາເດີ. ໂອເຄຄ່ະ. ໄປແລ້ວ ແມ່ກຳລັງຊິມາ ໄດ້ນັ່ງລົດໄຟມາແທນເນາະ. ເຕັງກະຖ້າ ແຕ່ເຕັງບໍ່ຮູ້ວ່າມັນຈະຂ້າມມາຝັ່ງໄທນີ້ ມັນຕ້ອງໄດ້ຂຽນທີ່ຢູ່ອີກບໍ່? ເພາະວ່າຄືເຕັງຂ້າມມາແຕ່ເທື່ອນະ ດຽວຊ່ວງຫຼັງນີ້ບໍ່ໄດ້ຂຽນເລີຍ ສອງສາມເທື່ອຫຼັງນີ້ບໍ່ໄດ້ຂຽນເລີຍ ເພາະວ່າຕັ້ງແຕ່ເຂົາເປີດແບບເສລີອີ່ຫຍັງ ກໍບໍ່ໄດ້ຂຽນຫຍັງ ແບບບໍ່ໄດ້ຂຽນໃສ່ທີ່ຢູ່ອີ່ຫຍັງເຂົ້າໄທຫັ້ນນະ. ຫັ້ນແຫຼະ ກໍຫວັງວ່າຊິບໍ່ໄດ້ຂຽນ ແຕ່ວ່າເຕັງກໍຕ້ອງ ດຽວສົ່ງທີ່ຢູ່ໃຫ້ແມ່ກ່ອນ ເພາະວ່າດຽວ 6 ໂມງອີ່ຫຍັງເພິ່ນຈະຂ້າມມາ.